ພະທຳປະຈຳວັນຂອງພະເຈົ້າ. ສິ່ງທີ່ມະນຸດໄດ້ບັນລຸໃນປັດຈຸບັນ, ວຸດທິພາວະ, ຄວາມຮູ້, ຄວາມຮັກ, ຄວາມຊື່ສັດ, ຄວາມອ່ອນນ້ອມ ແລະ ຄວາມເຂົ້າໃຈໃນປັດຈຸບັນຂອງເຂົາ, ສິ່ງເຫຼົ່ານີ້ແມ່ນຜົນມາຈາກການພິພາກສາຂອງພະທຳ. ການທີ່ເຈົ້າສາມາດມີຄວາມຊື່ສັດ ແລະ ຍັງຄົງຢືນຢູ່ຈົນເຖິງທຸກມື້ນີ້ ກໍແມ່ນມາຈາກການປະຕິບັດຂອງພະທຳ. ບັດນີ້ມະນຸດເຫັນວ່າ ພາລະກິດຂອງພະເຈົ້າທີ່ບັງເກີດເປັນມະນຸດແມ່ນພິເສດແທ້ໆ ແລະ ມີຫຼາຍສິ່ງໃນພາລະກິດດັ່ງກ່າວນັ້ນ ທີ່ມະນຸດບໍ່ສາມາດບັນລຸໄດ້. ສິ່ງເຫຼົ່ານີ້ແມ່ນຄວາມເລິກລັບ ແລະ ການອັດສະຈັນ. ສະນັ້ນ, ຫຼາຍຄົນຈຶ່ງຍອມຈຳນົນ. ບາງຄົນບໍ່ເຄີຍຍອມຕໍ່ມະນຸດຄົນໃດຈັກເທື່ອ ຕັ້ງແຕ່ມື້ເກີດຂອງພວກເຂົາ. ແຕ່ເມື່ອພວກເຂົາໄດ້ເຫັນພະທຳຂອງພະເຈົ້າໃນມື້ນີ້, ພວກເຂົາກໍຍອມຢ່າງສົມບູນໂດຍບໍ່ຮູ້ສຶກຕົວ ແລະ ບໍ່ກ້າກວດສອບ ຫຼື ເວົ້າສິ່ງອື່ນໆອີກ. ມະນຸດຊາດໄດ້ຕົກຢູ່ພາຍໃຕ້ພະທຳ ແລະ ນອນກາບລົງພາຍໃຕ້ການພິພາກສາຂອງພະທຳ. ຖ້າພະວິນຍານຂອງພະເຈົ້າກ່າວຕໍ່ມະນຸດໂດຍກົງ, ແລ້ວມະນຸດທຸກຄົນກໍຍິນຍອມຕໍ່ສຽງຂອງພະອົງ ແລະ ກົ້ມຫົວລົ້ມລົງ ໂດຍບໍ່ມີການເປີດເຜີຍຂໍ້ພະທຳໃດໆ, ຄ້າຍຄືກັບທີ່ໂປໂລລົ້ມລົງຄາບພື້ນ ພາຍໃຕ້ແສງສະຫວ່າງ ໃນຫົນທາງໄປສູ່ເມືອງດາມາສກັດ. ຖ້າພະເຈົ້າສືບຕໍ່ປະຕິບັດພາລະກິດແບບນີ້, ມະນຸດກໍຈະບໍ່ສາມາດຮູ້ຈັກຄວາມເສື່ອມຊາມຂອງເຂົາເອງ ຜ່ານທາງການພິພາກສາໂດຍພະທຳ ແລະ ກໍບໍ່ສາມາດຮັບເອົາຄວາມລອດພົ້ນໄດ້. ມີພຽງແຕ່ໂດຍການກາຍມາເປັນເນື້ອໜັງ, ພະອົງຈຶ່ງສາມາດກ່າວພະທຳຂອງພະອົງເຂົ້າໃສ່ຫູຂອງມະນຸດແຕ່ລະຄົນດ້ວຍຕົວພະອົງເອງໄດ້, ເພື່ອວ່າທຸກຄົນທີ່ມີຫູກໍຈະໄດ້ຍິນພະທຳຂອງພະອົງ ແລະ ຮັບເອົາພາລະກິດແຫ່ງການພິພາກສາໂດຍພະທຳຂອງພະອົງ. ມີພຽງແຕ່ດ້ວຍວິທີນີ້ ຈຶ່ງຈະໄດ້ຮັບຜົນຈາກພະທຳຂອງພະອົງ, ແທນທີ່ຈະໃຫ້ພະວິນຍານປາກົດຕົວຂຶ້ນ ເພື່ອເຮັດໃຫ້ມະນຸດຢ້ານຈົນຍອມຈຳນົນ. ມີພຽງຜ່ານທາງພາລະກິດຕົວຈິງ ແລະ ພິເສດນີ້ເທົ່ານັ້ນ, ອຸປະນິໄສເກົ່າຂອງມະນຸດທີ່ຝັງເລິກຢູ່ພາຍໃນເປັນເວລາຫຼາຍປີ ຈຶ່ງຈະສາມາດຖືກເປີດເຜີຍຢ່າງສົມບູນ, ເພື່ອວ່າມະນຸດຈະຮູ້ຈັກສິ່ງນັ້ນ ແລະ ປ່ຽນແປງມັນ. ສິ່ງເຫຼົ່ານີ້ລ້ວນແລ້ວແຕ່ເປັນພາລະກິດຕົວຈິງຂອງພະເຈົ້າທີ່ບັງເກີດເປັນມະນຸດ, ເຊິ່ງພະອົງຈະບັນລຸຜົນແຫ່ງການພິພາກສາຕໍ່ມະນຸດໂດຍພະທຳ, ໂດຍການເວົ້າ ແລະ ການປະຕິບັດການພິພາກສາໃນລັກສະນະຕົວຈິງ. ນີ້ແມ່ນລິດອຳນາດຂອງພະເຈົ້າທີ່ບັງເກີດເປັນມະນຸດ ແລະ ຄວາມໝາຍຂອງການບັງເກີດເປັນມະນຸດຂອງພະເຈົ້າ. ມັນຖືກປະຕິບັດເພື່ອເຮັດໃຫ້ລິດອຳນາດຂອງພະເຈົ້າທີ່ບັງເກີດເປັນມະນຸດເປັນທີ່ຮູ້ຈັກ, ເພື່ອເຮັດໃຫ້ຜົນຮັບທີ່ມາຈາກພາລະກິດແຫ່ງພະທຳເປັນທີ່ຮູ້ຈັກ ແລະ ເພື່ອເຮັດໃຫ້ເປັນທີ່ຮູ້ຈັກວ່າ ພະວິນຍານໄດ້ມາຢູ່ໃນເນື້ອໜັງ ແລະ ສະແດງລິດອຳນາດຂອງພະອົງ ຜ່ານການພິພາກສາມະນຸດໂດຍພະທຳ. ເຖິງແມ່ນເນື້ອໜັງຂອງພະອົງເປັນຮູບລັກສະນະພາຍນອກຂອງຄວາມເປັນມະນຸດທີ່ປົກກະຕິ ແລະ ທຳມະດາ, ແຕ່ສິ່ງນັ້ນກໍຄືຜົນຮັບມາຈາກພະທຳຂອງພະອົງ, ເພື່ອສະແດງໃຫ້ມະນຸດເຫັນວ່າ ພະອົງເຕັມໄປດ້ວຍລິດອຳນາດ, ພະອົງເປັນພະເຈົ້າເອງ ແລະ ພະທຳຂອງພະອົງເປັນການສະແດງອອກຂອງພະອົງເອງ. ດ້ວຍສິ່ງນີ້, ມະນຸດຊາດທັງປວງກໍຈະໄດ້ເຫັນວ່າ ພະອົງເປັນພະເຈົ້າ, ພະອົງເປັນພະເຈົ້າທີ່ກາຍມາເປັນເນື້ອໜັງ ແລະ ບໍ່ມີໃຜສາມາດລ່ວງເກີນພະອົງໄດ້ ແລະ ບໍ່ມີໃຜສາມາດຢູ່ເໜືອການພິພາກສາໂດຍພະທຳຂອງພະອົງ ແລະ ບໍ່ມີກອງກຳລັງແຫ່ງຄວາມມືດໃດສາມາດເອົາຊະນະລິດອຳນາດຂອງພະອົງໄດ້. ຄວາມອ່ອນນ້ອມຂອງມະນຸດທີ່ມີຕໍ່ພະອົງ ແມ່ນເນື່ອງຈາກການທີ່ພະອົງແມ່ນພະທຳທີ່ກາຍມາເປັນເນື້ອໜັງ, ເນື່ອງຈາກລິດອຳນາດຂອງພະອົງ ແລະ ເນື່ອງຈາກການພິພາກສາ ໂດຍພະທຳຂອງພະອົງ. ພາລະກິດຂອງເນື້ອໜັງທີ່ບັງເກີດເປັນມະນຸດຂອງພະອົງ ໄດ້ນຳມາລິດອຳນາດທີ່ພະອົງມີ. ເຫດຜົນທີ່ວ່າ ເປັນຫຍັງພະອົງຈຶ່ງກາຍມາເປັນເນື້ອໜັງ, ກໍຍ້ອນເນື້ອໜັງຍັງສາມາດມີສິດອຳນາດ ແລະ ພະອົງກໍສາມາດປະຕິບັດພາລະກິດໃນລັກສະນະຕົວຈິງທ່າມກາງມະນຸດຊາດ, ໃນລັກສະນະທີ່ມະນຸດສາມາດເຫັນ ແລະ ຈັບຕ້ອງໄດ້. ພາລະກິດນີ້ແມ່ນເປັນຈິງຫຼາຍກວ່າພາລະກິດທີ່ພະວິນຍານຂອງພະເຈົ້າປະຕິບັດໂດຍກົງ, ຜູ້ເຊິ່ງມີສິດອຳນາດທັງໝົດ ແລະ ຜົນຕາມມາຂອງພາລະກິດນັ້ນ ກໍເຫັນໄດ້ຢ່າງຊັດເຈນ. ນີ້ກໍຍ້ອນວ່າເນື້ອໜັງທີ່ບັງເກີດເປັນມະນຸດຂອງພະເຈົ້າສາມາດເວົ້າ ແລະ ປະຕິບັດພາລະກິດໃນລັກສະນະຕົວຈິງ. ຮູບຮ່າງພາຍນອກຂອງເນື້ອໜັງຂອງພະອົງບໍ່ມີລິດອຳນາດ ແລະ ມະນຸດກໍສາມາດເຂົ້າເຖິງໄດ້, ໃນຂະນະທີ່ແກ່ນແທ້ຂອງພະອົງມີລິດອຳນາດ, ແຕ່ບໍ່ມີໃຜສາມາດເຫັນລິດອຳນາດຂອງພະອົງໄດ້. ເມື່ອພະອົງກ່າວ ແລະ ປະຕິບັດພາລະກິດ, ມະນຸດບໍ່ສາມາດກວດພົບລິດອຳນາດຂອງພະອົງໄດ້. ສິ່ງນີ້ຊ່ວຍໃຫ້ພະອົງປະຕິບັດພາລະກິດທີ່ແທ້ຈິງຂອງພະອົງ. ແລ້ວພາລະກິດທີ່ເປັນຈິງທັງໝົດນີ້ແມ່ນສາມາດບັນລຸຜົນໄດ້ຢ່າງສົມບູນ. ເຖິງແມ່ນບໍ່ມີໃຜຮູ້ວ່າພະອົງມີລິດອຳນາດ ຫຼື ເຫັນວ່າພະອົງບໍ່ຄວນຖືກລ່ວງເກີນ ຫຼື ເຫັນເຖິງຄວາມໂກດຮ້າຍຂອງພະອົງ, ພະອົງກໍບັນລຸຜົນຕາມເຈດຕະນາຂອງພະທຳຂອງພະອົງ, ຜ່ານລິດອຳນາດທີ່ລີ້ລັບຂອງພະອົງ, ຜ່ານຄວາມໂກດຮ້າຍທີ່ລີ້ລັບຂອງພະອົງ ແລະ ຜ່ານພະທຳທີ່ພະອົງກ່າວຢ່າງເປີດເຜີຍ. ເວົ້າອີກຢ່າງໜຶ່ງກໍຄື ຜ່ານທາງນ້ຳສຽງຂອງພະອົງ, ຄວາມເດັດຂາດຂອງຖ້ອຍຄຳຂອງພະອົງ ແລະ ສະຕິປັນຍາທັງໝົດຂອງພະທຳຂອງພະອົງ, ມະນຸດຈຶ່ງພາກັນເຊື່ອຢ່າງສິ້ນເຊີງ. ໃນລັກສະນະນີ້, ມະນຸດຍ່ອມອ່ອນນ້ອມຕໍ່ພະທຳຂອງພະເຈົ້າທີ່ບັງເກີດເປັນມະນຸດ, ຜູ້ທີ່ເບິ່ງຄືວ່າບໍ່ມີລິດອຳນາດ. ດ້ວຍເຫດນັ້ນ, ຈຶ່ງບັນລຸຕາມເປົ້າໝາຍຂອງພະເຈົ້າໃນການຊ່ວຍມະນຸດໃຫ້ລອດພົ້ນ. ນີ້ແມ່ນອີກດ້ານໜຶ່ງຂອງຄວາມໝາຍຂອງການບັງເກີດເປັນມະນຸດ, ເພື່ອກ່າວໃນລັກສະນະທີ່ເປັນຈິງຫຼາຍຂຶ້ນ ແລະ ປ່ອຍໃຫ້ຄວາມເປັນຈິງແຫ່ງພະທຳຂອງພະອົງມີຜົນສະທ້ອນໃນມະນຸດ, ເພື່ອວ່າມະນຸດຈະໄດ້ເປັນພະຍານເຖິງລິດອຳນາດແຫ່ງພະທຳຂອງພະເຈົ້າ. ສະນັ້ນ, ພາລະກິດນີ້ ຖ້າບໍ່ຖືກປະຕິບັດຜ່ານການບັງເກີດເປັນມະນຸດ, ມັນກໍຈະບໍ່ສາມາດບັນລຸຜົນໄດ້ແມ່ນແຕ່ໜ້ອຍດຽວ ແລະ ບໍ່ສາມາດຊ່ວຍຄົນຜິດບາບໃຫ້ລອດພົ້ນໄດ້ຢ່າງສົມບູນ. ຖ້າພະເຈົ້າບໍ່ກາຍມາເປັນເນື້ອໜັງ, ພະອົງກໍຈະຍັງຄົງເປັນພະວິນຍານທີ່ມະນຸດບໍ່ສາມາດເຫັນ ແລະ ຈັບຕ້ອງໄດ້. ຍ້ອນມະນຸດເປັນສິ່ງທີ່ສ້າງຈາກເນື້ອໜັງ, ເຂົາ ແລະ ພະເຈົ້າຈຶ່ງຢູ່ໃນໂລກສອງໂລກທີ່ແຕກຕ່າງກັນ ແລະ ມີທຳມະຊາດທີ່ແຕກຕ່າງກັນ. ພະວິນຍານຂອງພະເຈົ້າບໍ່ສາມາດເຂົ້າກັນກັບມະນຸດໄດ້ ຜູ້ທີ່ມີເນື້ອໜັງ ແລະ ບໍ່ມີທາງທີ່ຈະສ້າງຄວາມສຳພັນລະຫວ່າງພວກເຂົາໄດ້. ສ່ວນທີ່ວ່າມະນຸດບໍ່ສາມາດກາຍເປັນວິນຍານໄດ້ນັ້ນ ແມ່ນບໍ່ຕ້ອງເວົ້າເຖິງ. ເມື່ອເປັນແບບນີ້, ພະວິນຍານຂອງພະເຈົ້າກໍຕ້ອງກາຍມາເປັນສິ່ງທີ່ຖືກສ້າງ ເພື່ອປະຕິບັດພາລະກິດເດີມຂອງພະອົງ. ພະເຈົ້າສາມາດຂຶ້ນເມືອຍັງສະຖານທີ່ທີ່ສູງທີ່ສຸດ ແລະ ຖ່ອມຕົວພະອົງລົງມາເພື່ອກາຍເປັນມະນຸດທີ່ຖືກສ້າງ, ປະຕິບັດພາລະກິດທ່າມກາງມະນຸດ ແລະ ດຳລົງຊີວິດຢູ່ທ່າມກາງພວກເຂົາ. ແຕ່ມະນຸດບໍ່ສາມາດຂຶ້ນເມືອສະຖານທີ່ທີ່ສູງທີ່ສຸດ ແລະ ກາຍມາເປັນວິນຍານ ແລະ ແຮງໄກ ທີ່ເຂົາຈະສາມາດລົງໄປສູ່ສະຖານທີ່ທີ່ຕ່ຳທີ່ສຸດ. ນີ້ຄືເຫດຜົນທີ່ວ່າ ເປັນຫຍັງພະເຈົ້າຈຶ່ງຕ້ອງກາຍມາເປັນເນື້ອໜັງ ເພື່ອປະຕິບັດພາລະກິດຂອງພະອົງ. ເຊັ່ນດຽວກັນ, ໃນລະຫວ່າງການບັງເກີດເປັນມະນຸດຄັ້ງທຳອິດ, ມີພຽງແຕ່ເນື້ອໜັງທີ່ບັງເກີດເປັນມະນຸດເທົ່ານັ້ນ ທີ່ສາມາດໄຖ່ມະນຸດຜ່ານການຄຶງໃສ່ໄມ້ກາງແຂນໄດ້, ເພາະວ່າບໍ່ມີທາງທີ່ຈະສາມາດຄຶງພະວິນຍານຂອງພະເຈົ້າ ໃສ່ໄມ້ກາງແຂນ ເພື່ອເປັນເຄື່ອງຖວາຍບູຊາບາບໃຫ້ກັບມະນຸດໄດ້. ພະເຈົ້າສາມາດກາຍມາເປັນເນື້ອໜັງໂດຍກົງ ເພື່ອເຮັດໜ້າທີ່ເປັນເຄື່ອງຖວາຍບູຊາບາບໃຫ້ກັບມະນຸດ. ແຕ່ມະນຸດບໍ່ສາມາດຂຶ້ນເມືອສະຫວັນໂດຍກົງ ເພື່ອຮັບເອົາເຄື່ອງຖວາຍບູຊາບາບ ທີ່ພະເຈົ້າໄດ້ຈັດກຽມໄວ້ໃຫ້ເຂົາ. ເມື່ອເປັນດັ່ງນີ້, ສິ່ງທີ່ເປັນໄປໄດ້ກໍຄື ໃຫ້ພະເຈົ້າສະເດັດໄປມາສອງສາມຄັ້ງ ລະຫວ່າງສະຫວັນ ແລະ ແຜ່ນດິນໂລກ, ບໍ່ໃຫ້ມະນຸດຂຶ້ນເມືອສະຫວັນ ເພື່ອຮັບເອົາຄວາມລອດພົ້ນນີ້, ຍ້ອນມະນຸດໄດ້ລົ້ມຈົມ ແລະ ຍິ່ງໄປກວ່ານັ້ນ, ມະນຸດບໍ່ສາມາດຂຶ້ນເມືອສະຫວັນໄດ້ຢ່າງແນ່ນອນ ແລ້ວແຮງໄກທີ່ຈະຮັບເອົາເຄື່ອງຖວາຍບູຊາບາບ. ສະນັ້ນ, ມັນຈຶ່ງຈຳເປັນຕ້ອງໃຫ້ພະເຢຊູສະເດັດມາຢູ່ທ່າມກາງມະນຸດ ແລະ ປະຕິບັດພາລະກິດທີ່ມະນຸດບໍ່ສາມາດເຮັດໃຫ້ສຳເລັດໄດ້. ທຸກຄັ້ງທີ່ພະເຈົ້າກາຍມາເປັນເນື້ອໜັງ ແມ່ນເກີດຈາກຄວາມຈຳເປັນ. ຖ້າຂັ້ນຕອນໃດໜຶ່ງຖືກປະຕິບັດໂດຍພະວິນຍານຂອງພະເຈົ້າໂດຍກົງ, ພະອົງກໍຈະບໍ່ຍອມຕໍ່ຄວາມອັບອາຍໃນການບັງເກີດເປັນມະນຸດເຊັ່ນນີ້.